ຂ່າວອອກມາລ່າສຸດກໍຄືເຈົ້າໜ້າທີ່ໄດ້ອອກມາຊີ້ແຈງແລ້ວ ກໍລະນີໂຈນປຸ້ນຊັບທີ່ຕະຫຼາດຫົວຂົວ ເຊິ່ງວ່າໂຈນເສຍຊີວິດຄາທີ່ ຈົນກາຍເປັນປະເດັນທີ່ໂດ່ງດັງໃນສັງຄົມ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ໂຈນປຸ້ນຊັບພົນລະເມືອງທີ່ຕະຫຼາດຫົວຂົວ ເຊິ່ງກາຍເປັນຂ່າວໂດ່ງດັງ ເນື່ອງຈາກວ່າໂຈນເສຍຊີວິດຄາທີ່ ຍ້ອນວ່າພົນລະເມືອງຊ່ວຍກັນຈັບເອົາໄວ້. ເຊິ່ງລ່າສຸດເຈົ້າໜ້າທີ່ເນາະ ໄດ້ອອກມາຊີ້ແຈງກ່ຽວກັບຂ່າວດັ່ງກ່າວ ເພາະວ່າກ່ອນໜ້ານີ້ກໍຄືຂ່າວອອກມາຫຼາຍຊ່ອງທາງ ກໍຄືມີຂໍ້ມູນທີ່ແຕກຕ່າງກັນໄປ ເຊິ່ງສ້າງຄວາມສັບສົນໃຫ້ກັບຜູ້ເສບຂ່າວ. ແຕ່ວ່າລ່າສຸດເຈົ້າໜ້າທີ່ໄດ້ອອກມາຊີ້ແຈງໃຫ້ກະຈ່າງແຈ້ງແລ້ວ. ດຽວເຮົາຈະເທົ້າຄວາມໜ້ອຍໜຶ່ງ ກໍຄືເຫດການນີ້ມັນເກີດຂຶ້ນໃນຕອນຄ່ຳ ເວລາ 8 ໂມງແລງຂອງວັນທີ 2 ເມສາ 2026 ທີ່ຕະຫຼາດຫົວຂົວ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຕາມການລາຍງານເບື້ອງຕົ້ນ, ໂຈນຜູ້ທີ່ວ່າໄດ້ຖືກພົນລະເມືອງດີຈັບເອົາໄວ້ນັ້ນ ກໍຄືໄດ້ຖືກທຳຮ້າຍຮ່າງກາຍຈົນເສຍຊີວິດຄາທີ່, ສ່ວນຜູ້ເສຍຫາຍແມ່ນໄດ້ຮັບບາດເຈັບບໍລິເວນດວງຕາ ແລະ ກະລຳຄໍ. ໂຊກດີພົນລະເມືອງດີເຫັນກ່ອນ ຈຶ່ງຊ່ວຍໄວ້ໄດ້ທັນ. ຫຼັງຈາກຂ່າວນີ້ໄດ້ເຜີຍແຜ່ລົງໃນໂລກໂຊຊຽວ ໄດ້ກາຍເປັນກະແສທີ່ມາແຮງ ແລະ ກໍໄດ້ຮັບຄວາມສົນໃຈສຸດໆ. ທີ່ສຳຄັນກໍຄື ຂໍ້ມູນທີ່ອອກມາແມ່ນບິດເບືອນຈາກຄວາມເປັນຈິງຄ່ອນຂ້າງທີ່ຈະຫຼາຍ ຈົນລ່າສຸດເຈົ້າໜ້າທີ່ໄດ້ອອກມາຊີ້ແຈງລາຍລະອຽດແລ້ວ. ດຽວເຮົາໄປເບິ່ງຄລິບຊີ້ແຈງນຳກັນ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ພັນໂທ ບຸນແອດ ສຸບົວຈັນ, ໜ້າທີ່ຮັບຜິດຊອບຫ້ອງກອງບັນຊາການປ້ອງກັນຄວາມສະຫງົບເມືອງໄຊເສດຖາ ຂໍຊີ້ແຈງກ່ຽວກັບເຫດການທີ່ເກີດຂຶ້ນໃນມື້ວັນທີ 2 ເດືອນ 4 ປີ 2026 ໃນເວລາ 21 ໂມງ 00 ນາທີ, ທາງເຈົ້າໜ້າທີ່ກອງບັນຊາການ ປກສ ເມືອງໄຊເສດຖາ ໄດ້ຮັບແຈ້ງຄວາມຈາກພົນລະເມືອງດີວ່າ ມີເຫດການຄົນຮ້າຍປຸ້ນຊັບຂ້າງຕະຫຼາດຫົວຂົວ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ດັ່ງນັ້ນ, ທາງເຈົ້າໜ້າທີ່ກອງບັນຊາການ ປກສ ເມືອງພວກເຮົາຈຶ່ງໄດ້ຈັດສົ່ງກຳລັງລົງໄປກວດກາສະຖານທີ່ເກີດເຫດຢູ່ຈຸດດັ່ງກ່າວ. ເມື່ອໄປຮອດສະຖານທີ່ເກີດເຫດ, ທາງເຈົ້າໜ້າທີ່ພວກເຮົາກໍໄດ້ພົບເຫັນຜູ້ຖືກເຄາະຮ້າຍ ຊື່ນາງ ບົວວຽງ ອາຍຸ 56 ປີ, ອາຊີບຄ້າຂາຍ, ປັດຈຸບັນຢູ່ບ້ານຂາມງອຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໃຫ້ການວ່າຕົນເອງໄດ້ເລີກຕະຫຼາດ ແລະ ຂຶ້ນລົດເຂົ້າໄປນັ່ງໃນຫ້ອງຂັບ ຈຶ່ງໄດ້ຍິນສຽງປະຕູຫຼັງລົດໄຂ ແລະ ກໍອັດ. ຫຼັງຈາກນັ້ນຮູ້ສຶກວ່າມີຄົນມາເອົາເຊືອກມາຮັດຄໍທາງຫຼັງເນາະ ແລະ ກໍໃຊ້ກຳປັ້ນທຸບຕີຜູ້ກ່ຽວຢູ່ໃນລົດຫັ້ນ. ແຕ່ນາງ ບົວວຽງ ກໍໄດ້ຕໍ່ສູ້ກັບຄົນຮ້າຍຫັ້ນ ແລະ ນາງ ບົວວຽງ ກໍໄດ້ຕັດແຂນຜູ້ທີ່ມາຮັດຄໍຫັ້ນເນາະ ແລະ ຜູ້ນັ້ນຈຶ່ງວາງມືອອກຈາກນາງ ບົວວຽງ ຈຶ່ງມີໂອກາດໄຂປະຕູລົດອອກມາ ແລະ ຮ້ອງຂໍຄວາມຊ່ວຍເຫຼືອຄົນທີ່ຜ່ານໄປຜ່ານມາໃກ້ຄຽງຫັ້ນນະ ແລະ ຄົນຮ້າຍກໍໄດ້ໄຂປະຕູອອກຈາກລົດ ແລະ ກໍແລ່ນໄປຄົນລະທິດລະທາງ. ຫຼັງຈາກນັ້ນ ພົນລະເມືອງດີທີ່ເດີນທາງສັນຈອນໄປມາ ຈຶ່ງໄດ້ນຳຈັບຕົວທີ່ແລ່ນເຂົ້າໄປຮ່ອມໃນຄລີນິກຫັ້ນອອກມາເສັ້ນທາງ ຢູ່ໃນທ່າທີ່ວ່າເອົາແຂນສອງເບື້ອງງັດມາທາງຫຼັງເນາະ ແລ້ວກໍໃຫ້ໝູບລົງພື້ນທາງຫັ້ນ. ຫຼັງຈາກນັ້ນແຫຼະ ກໍຢືນຫຸ້ມເບິ່ງນຳກັນຢູ່ຫັ້ນແຫຼະ. ເວລາຕໍ່ມາຈຶ່ງໄດ້ຍິນຄົນຜູ້ໜຶ່ງເວົ້າຂຶ້ນວ່າ ຄົນຮ້າຍໄດ້ເສຍຊີວິດແລ້ວນີ້ນະ. ເຈົ້າໜ້າທີ່ຈຶ່ງໄດ້ມາສືບສວນສອບສວນຕໍ່ ກໍຄື ໜຶ່ງ ໄດ້ກວດກາປະຫວັດຂອງທ້າວ ເຈີນວັນຈອງ ຜູ້ກໍ່ເຫດນີ້ເນາະ. ຈຶ່ງຮູ້ວ່າທ້າວ ເຈີນວັນຈອງ ນີ້ກໍແມ່ນຄົນພໍ່ຄ້າຊາວຂາຍຢູ່ຮ້ານໃກ້ຄຽງກັນ ແລະ ກໍຜ່ານມາທ້າວ ເຈີນວັນຈອງ ກໍຮູ້ຈັກຮັກແພງກັບນາງ ບົວວຽງ ນີ້ ແລະ ກໍເຄີຍຂໍຢືມເງິນນາງ ບົວວຽງ ນີ້ຫຼາຍຄັ້ງ ແຕ່ນາງ ບົວວຽງ ບໍ່ໄດ້ເອົາໃຫ້ຢືມ. ແຕ່ວ່າຜູ້ກ່ຽວນີ້ມີປະຫວັດມີໜີ້ມີສິນຫຼາຍ ແລະ ກໍສຸຂະພາບຂອງຜູ້ກ່ຽວນີ້ກໍແມ່ນວ່າມັກເປັນຕັງຊົງ ເປັນເບົາຫວານວ່າຊັ້ນຊະເນາະ. ເພາະສະນັ້ນໃນມື້ທີ່ກ່ອນຈະມາເກີດເຫດນີ້ ຜູ້ກ່ຽວບໍ່ໄດ້ເປີດຮ້ານ ແລະ ຫຼັງຈາກນັ້ນຜູ້ກ່ຽວກໍແມ່ນໄປຄລີນິກ. ພາຍຫຼັງທີ່ຜູ້ກ່ຽວໄດ້ອອກຈາກຄລີນິກກັນແລ້ວເນາະ ຜູ້ກ່ຽວໄດ້ເອົາລົດມາຈອດແປກັນກັບລົດຂອງນາງ ບົວວຽງ ນີ້ເນາະ. ແລະ ໃນຕອນນັ້ນ ໃນເວລານາງ ບົວວຽງ ນີ້ກໍບໍ່ຮູ້ວ່າແມ່ນລົດລາວດອກ. ເວລານາງ ບົວວຽງ ມາຂຶ້ນລົດ ຜູ້ນີ້ກໍອອກຈາກລົດ ແລ້ວກໍມາເຂົ້າລົດລາວ ແລ້ວກໍໄດ້ເອົາເຫຼັກສະປຣິງມາຮັດຄໍຂອງນາງ ບົວວຽງ ໃນລົດ. ທັງຮັດຄໍ ແລ້ວກໍໄດ້ໃຊ້ກຳລັງທຸບຕີກັນຢູ່ໃນລົດນັ້ນແຫຼະ ເຮັດໃຫ້ນາງ ບົວວຽງ ນີ້ໄດ້ຮັບບາດເຈັບ. ແລ້ວກໍຜ່ານການກວດກາຊັນນະສູດຮ່າງກາຍຂອງທ້າວ ເຈີນວັນຈອງ ຜູ້ເສຍຊີວິດຫັ້ນເນາະ ໂດຍການເຂົ້າຮ່ວມຂອງອຳນາດການປົກຄອງ, ເຈົ້າໜ້າທີ່ແຕ່ລະພາກສ່ວນ ແລະ ກະຍາດຕິພີ່ນ້ອງຂອງຜູ້ເສຍຊີວິດເຂົ້າຮ່ວມນຳກັນ ກະເຫັນວ່າຮ່າງກາຍຂອງຜູ້ກ່ຽວກໍບໍ່ໄດ້ມີຮ່ອງຮອຍບວບຊ້ຳ, ບໍ່ມີຮ່ອງຮອຍກະທົບຈາກສິ່ງໃດທີ່ຈະເປັນອັນຮຸນແຮງທີ່ບົ່ງບອກໃຫ້ເຖິງສາເຫດຕົ້ນຕໍທີ່ພາໃຫ້ລາວເສຍຊີວິດຫັ້ນເນາະ. ເພາະສະນັ້ນແລ້ວ ເຈົ້າໜ້າທີ່ພວກເຮົາຈຶ່ງໄດ້ມີຄວາມເປັນເອກະພາບ ແລະ ກະໄດ້ມອບຊາກສົບຂອງຜູ້ກ່ຽວຫັ້ນ ໃຫ້ຍາດຕິພີ່ນ້ອງໄປທຳພິທີທາງສາສະໜາ ຫຼື ຕາມຮີດຄອງປະເພນີຂອງຜູ້ກ່ຽວ. ແລະ ທີ່ຜ່ານໄປກໍຄືຄລິບທີ່ເຈົ້າໜ້າທີ່ໄດ້ອອກມາຊີ້ແຈງກໍລະນີຂ່າວເລື່ອງຂອງການປຸ້ນຊັບສິນຂອງປະຊາຊົນທີ່ຕະຫຼາດຫົວຂົວເນາະ ເພາະວ່າຂໍ້ມູນອອກມາຄ່ອນຂ້າງທີ່ຈະສັບສົນ ແຕ່ວ່າລ່າສຸດກໍຄືເຈົ້າໜ້າທີ່ໄດ້ຖະແຫຼງອອກມາເປັນທີ່ຮຽບຮ້ອຍ ກໍຄືຢ່າງທີ່ເພິ່ນນຳສະເໜີໄປເນາະ. ຈັ່ງໃດກໍຕາມ ຝາກເລື່ອງນີ້ໄວ້ເປັນອຸທາຫອນສອນໃຈ ສຳລັບທຸກວັນນີ້ ຄົນທີ່ວ່າຢູ່ໃກ້ຊິດຕິດແທດ ຫຼືວ່າຄົນເຫັນໜ້າເຫັນຕາ ຫຼືວ່າຄົນໃກ້ຊິດກັນນີ້ແຫຼະ ຮູ້ຈັກກັນ ບາງທີກໍໄວ້ໃຈບໍ່ໄດ້ເນາະ ເພາະວ່າເຮົາຮູ້ໜ້າບໍ່ຮູ້ໃຈ ແລ້ວກໍບໍ່ຮູ້ສັນດານພາຍໃນວ່າເຂົາເຈົ້າຄິດຫຍັງຢູ່. ໂດຍສະເພາະໃນສະພາວະເສດຖະກິດແບບນີ້ ຄົນກຳລັງຂາດແຄນເລື່ອງລາຍໄດ້ ຫຼືວ່າເລື່ອງຂອງຄ່າຄອງຊີບຕ່າງໆມັນເພີ່ມຂຶ້ນ ຄອບຄົວລຳບາກ ອາດຈະເຮັດໃຫ້ຫຼາຍຄົນຕັດສິນໃຈເປັນໂຈນ ຫຼືວ່າເປັນຄົນບໍ່ດີໄດ້ງ່າຍຂຶ້ນເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືຂະບວນການລົດເຖື່ອນໄທລາວ ພະຍາຍາມທີ່ຈະລັກລອບຂົນລົດຈັກທີ່ເປັນລົດບິກໄບມາຝັ່ງ ສປປ ລາວ ແຕ່ວ່າຖືກເຈົ້າໜ້າທີ່ຍຶດໄວ້ລະຫວ່າງທາງ. ໃນຂອງຂ່າວເຮົາໄດ້ມາຈາກແຟນເພຈສຳນັກຂ່າວ CIA ຂອງປະເທດໄທ. ເມື່ອວັນທີ 7 ເມສາ 2026 ເຈົ້າໜ້າທີ່ຂອງໄທໄດ້ຮັບແຈ້ງຈາກແຫຼ່ງຂ່າວທີ່ເປັນປະຊາຊົນພົນລະເມືອງດີ ຈະມີການລັກລອບນຳລົດຈັກອອກນອກລາຊະອານາຈັກໄທ ໂດຍບໍ່ຜ່ານພິທີທາງພາສີ ບໍລິເວນແຄມຝັ່ງແມ່ນ້ຳຂອງໃນພື້ນທີ່ບ້ານນາຫ້ວຍກອກ ໝູ່ 4 ຕຳບົນດອນຕານ ອຳເພີດອນຕານ ຈັງຫວັດມຸກດາຫານ. ພາຍຫຼັງຮັບແຈ້ງ, ໜ່ວຍງານໄດ້ປະສານກຳລັງຮ່ວມກັບຝ່າຍຄວາມໝັ້ນຄົງໃນພື້ນທີ່ ໄດ້ແກ່ຊຸດປະຕິບັດການພິເສດກອງກຳລັງສຸລະສັກມົນຕີ, ຊຸດຮັກສາຄວາມປອດໄພໝູ່ບ້ານ ແລະ ກໍຕຳຫຼວດຕະເວນຊາຍແດນ ແລະ ຝ່າຍປົກຄອງອຳເພີດອນຕານ ເພື່ອວາງແຜນບູລະນາການເຂົ້າດັກຊຸມໃນພື້ນທີ່ເປົ້າໝາຍ. ຈົນມາຮອດເວລາປະມານ 17 ໂມງ, ເຈົ້າໜ້າທີ່ໄດ້ກວດພົບເຮືອຈັກຫາງຍາວແລ່ນມາຈາກຝັ່ງ ສປປ ລາວ ເຂົ້າມາຍັງຝັ່ງໄທ ພ້ອມກັບກຸ່ມບຸກຄົນຕ້ອງສົງໄສປະມານ 1 ຫາ 3 ຄົນ ກຳລັງຂົນຍ້າຍລົດຈັກລົງບໍລິເວນແຄມຝັ່ງແມ່ນ້ຳຂອງ ເພື່ອຕຽມສົ່ງຂ້າມຟາກໄປທີ່ ສປປ ລາວ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເຂົ້າກວດສອບ, ແຕ່ວ່າກຸ່ມຜູ້ຕ້ອງສົງໄສຮູ້ຕົວທັນ ແລະ ກໍຟ້າວຫຼົບໜີໄປ, ໂດຍເຮືອໄດ້ເລັ່ງເຄື່ອງຈັກຂ້າມກັບໄປຝັ່ງ ສປປ ລາວ, ໃນຂະນະທີ່ກຸ່ມຜູ້ຂົນຍ້າຍໄດ້ອາໄສຄວາມຊຳນານໃນພື້ນທີ່ ແລ່ນຫຼົບໜີໄປໄດ້. ພາຍຫຼັງເຈົ້າໜ້າທີ່ເຂົ້າກວດສອບພື້ນທີ່ ກໍຄືພົບລົດຈັກທີ່ຖືກຖິ້ມໄວ້ຢູ່ແຄມຝັ່ງໃນລັກສະນະນອນລົ້ມຢູ່, ຈຶ່ງໄດ້ດຳເນີນການກວດສອບ ແລະ ກໍຍຶດໄວ້ເປັນຂອງກາງ. ຈາກການກວດສອບພົບວ່າລົດຈັກທີ່ຍຶດໄດ້ເນາະ ກໍເປັນຍີ່ຫໍ້ຢາມາຮາ ລຸ້ນ YZF-R15 ຂະໜາດກໍຄື 150 ຊີຊີ ສີແດງຂາວ, ປ້າຍທະບຽນກໍຄື 3 ກສ 6411 ກຸງເທບມະຫານະຄອນ. ເບື້ອງຕົ້ນເຈົ້າໜ້າທີ່ໄດ້ບັນທຶກພາບ ແລະ ກໍຫຼັກຖານ ພ້ອມທັງນຳເອົາຂອງກາງສົ່ງພະນັກງານສອບສວນສະຖານີຕຳຫຼວດພູທອນ ສພ ດອນຕານ ເພື່ອດຳເນີນຄະດີຕາມກົດໝາຍ ແລະ ກໍຈະມີການເລັ່ງຕິດຕາມເອົາຕົວຜູ້ກະທຳຜິດມາລົງໂທດໃຫ້ໄດ້ເນາະ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງຄລິບນຳກັນ ໃນຕອນທີ່ເພິ່ນເອົາລົດຂຶ້ນຈາກແຄມຂອງ, ດຽວໄປເບິ່ງນຳກັນ. ເອົາເລີຍ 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 ຢາກເຂົ້າກ້ອງມາ ສຳພາດເລີຍ. ເບົາຄັບ ເບົາ ເບົາ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືທາງການຂອງມຽນມາທຳລາຍຖານສະແກມເມີທີ່ລັກລອບບຸກເບີກຕັ້ງຖານໃໝ່ໃນປ່າເລິກໃກ້ກັບຊາຍແດນແມ່ຊາຍຂອງປະເທດໄທ, ສາມາດຈັບກຸມຊາວຈີນ ແລະ ກໍຊາວ ສປປ ລາວ ລວມກັນ 126 ຄົນ. ໃນຂອງຂ່າວໄດ້ມາຈາກແຟນເພຈສຳນັກຂ່າວ CIA ປະເທດໄທ. ເຈົ້າໜ້າທີ່ຂອງມຽນມາໄດ້ເຂົ້າທຳລາຍຖານປະຕິບັດການຂອງແກ້ງຕົວະຍົວະຫຼອກລວງທາງອອນລາຍ ແລະ ພະນັນອອນລາຍ ເມື່ອວັນທີ 7 ເມສາ 2026 ໃນເວລາ 13 ໂມງ ບໍລິເວນປ່າລັບແລໃນໝູ່ບ້ານປັນກູ່ ເຊິ່ງຫ່າງຈາກຕົວເມືອງທ່າຂີ້ເຫຼັກ ແລະ ກະຊາຍແດນຂອງປະເທດໄທ ຈັງຫວັດຊຽງລາຍ ກໍຄືໄປທາງທິດຕາເວັນຕົກສຽງເໜືອປະມານ 13 ກິໂລແມັດ, ໂດຍມີການສ້າງອາຄານທີ່ພັກ ແລະ ກະບ່ອນເຮັດວຽກຄົບວົງຈອນຢູ່ໃນປ່າ. ເຈົ້າໜ້າທີ່ສາມາດຈັບກຸມຊາວຈີນໄດ້ 125 ຄົນ, ເປັນເພດຊາຍ 122 ຄົນ ແລະ ກະເພດຍິງສາມຄົນ ແລະ ຍັງມີຍິງສາວລາວໜຶ່ງຄົນ. ຂອງກາງທີ່ວ່າຍຶດໄດ້ມີຄອມພິວເຕີ, ອຸປະກອນສື່ສານອິນເຕີເນັດຜ່ານດາວທຽມ ແລະ ເຄື່ອງປັ່ນໄຟຈຳນວນຫຼາຍ. ຊາວບ້ານໃນພື້ນທີ່ໄດ້ເປີດເຜີຍວ່າ ຂະບວນການສະແກມເມີສ່ວນໃຫຍ່ຍັງຄົງສາມາດທີ່ຈະເຄື່ອນໄຫວໄດ້ ຍ້ອນວ່າມີເຄືອຂ່າຍສະໜັບສະໜູນ ແລະ ເຖິງວ່າເຈົ້າໜ້າທີ່ຈະຊາບຂໍ້ມູນ ແຕ່ການບັງຄັບໃຊ້ກົດໝາຍຍັງບໍ່ທັນກວມເອົາເຖິງກຸ່ມຜູ້ທີ່ວ່າຢູ່ເບື້ອງຫຼັງ. ກ່ອນໜ້ານີ້ມີລາຍງານວ່າ ພາຍຫຼັງຖືກກວາດລ້າງໃນພື້ນທີ່ຂອງຕົວເມືອງ, ກຸ່ມສະແກມເມີໄດ້ປັບປ່ຽນຮູບແບບ ໂດຍຍ້າຍຖານ ເຂົ້າໄປຕັ້ງໃນພື້ນທີ່ປ່າ ແລະ ກະພູເຂົາ ທີ່ຢູ່ພາຍໃຕ້ການຄວບຄຸມຂອງກອງກຳລັງທ້ອງຖິ່ນ ເພື່ອຫຼີກເວັ້ນການກວດສອບຂອງເຈົ້າໜ້າທີ່. ສະຖານະການດັ່ງກ່າວຍັງຄົງເປັນປະເດັນທີ່ຕ້ອງຈັບຕາຢ່າງໃກ້ຊິດ, ຍ້ອນກ່ຽວຂ້ອງກັບເລື່ອງຂອງເຄືອຂ່າຍອາຊະຍາກຳຂ້າມຊາດ ແລະ ອາດສົ່ງຜົນກະທົບຕໍ່ຄວາມໝັ້ນຄົງໃນພື້ນທີ່ຊາຍແດນຂອງໄທ ແລະ ມຽນມາ. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ທັງໝົດຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.